ທີ 7 ພຶດສະພາ 2025 ນີ້, ຫ້ອງສັນຕິບານ ແລະ ຫ້ອງ 504 ປກສ ແຂວງຫົວພັນ ໄດ້ຈັດພິທີເຊື່ອມຊຶມເອກະສານເປີດບັນດຳເນີນຊີວິດການເມືອງປະຈຳປີ 2025 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ, ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານໂດຍສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ເລຂາພັກ, ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຫ້ອງ, ຮອງຫ້ອງ ຕະຫຼອດຮອດນາຍ ແລະ ພົນຕຳຫຼວດທັງສອງຫ້ອງເຂົ້າຮ່ວມ. ໃນນີ້ບັນດາສະຫາຍຫົວໜ້າຫ້ອງ, ຮອງຫ້ອງທັງສອງຫ້ອງ ໄດ້ຜັດປ່ຽນກັນເຜີຍແຜ່ເອກະສານ, ເຊິ່ງລວມມີສີ່ເອກະສານຄື ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງເຊື່ອມຊຶມເອກະສານແລ້ວ, ຈະໄດ້ຂຽນໃບສຳຫຼວດຕົວເອງ ເພື່ອສັງເກດຕີລາຄາການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະໜຶ່ງປີຜ່ານມາ ແລະ ແບ່ງປະເພດ, ໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດຄຳເຫັນ ແລະ ປະຊາມະຕິເປັນເອກະພາບ, ຕຳໜິສົ່ງຂ່າວ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດ ໄດ້ຮັບຜົນສຳເລັດຢ່າງຈົບງາມ, ທັງເປັນການເພີ່ມທະວີວຽກງານສຶກສາອົບຮົມໃນກຳລັງປ້ອງກັນຄວາມສະຫງົບ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ, ທັງເປັນການສຳຫຼວດກວດກາຄືນສະຕິຕື່ນຕົວ, ເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດໃນໄລຍະໃໝ່ ໃຫ້ມີທ່າກ້າວດີຂຶ້ນເລື້ອຍໆ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ.